ສະບາຍດີເຈົ້າ, ໂຕນີ້ເຮົາຈະມາຣີວິວສິນຄ້າຈິງຂອງເຄື່ອງສະໄລຊີ້ນຍີ່ຫໍ້ໂຊການີເນາະເຈົ້າ. ໂຕນີ້ກຳລັງໄຟແມ່ນ 500 ວັດເນາະເຈົ້າ. ໂຕນີ້ ດຽວມາເບິ່ງສິນຄ້າຈິງ, ສິນຄ້າຈິງນີ້ແບບນີ້ເນາະ. ອັນນີ້ສະແຕນເລສເນາະ, ວັດສະດຸສ່ວນຫຼາຍເປັນໂລຫະເນາະ. ໂຕໃບມີດມັນກໍເປັນສະແຕນເລສເດີເຈົ້າເນາະ, ບໍ່ເຂົ້າໝ້ຽງເນາະໂຕນີ້. ສ່ວນທາງຫຼັງນີ້ແມ່ນໂຕປັບລະດັບມັນເນາະ, ໂຕເຂັມບອກມັນນີ້ຈະຢູ່ບ່ອນນີ້ນີ້ເນາະ. ໂອເຄ ນີ້ໂຕເຂັມບອກມັນເນາະ, ປັບໄດ້ຕັ້ງແຕ່ 0 ນີ້ໄປຫາ 15 ເນາະ. ຄືນີ້ເນາະ, ເວລາເຮົາເລື່ອນເຂົ້າເລື່ອນອອກເນາະ, ປັບລະດັບມັນ ຄວາມໜາບາງຂອງຊີ້ນເນາະ. ເວລາອັນໃຊ້ງານກໍມີແຕ່ວ່າເອົາຊີ້ນນີ້ໃສ່ນີ້ເນາະ, ແລ້ວກໍສະໄລໄປ ສະໄລໄປແບບນີ້ເນາະ. ດຽວເຮົາຊິ ໂຕສະວິດເປີດປິດມັນນີ້ຈະຢູ່ທາງລຸ່ມນີ້ເດີເຈົ້າ. ປັກສຽບຈະເປັນແບບສອງຕາເນາະ. ດຽວເຮົາຈະມາວັດແທກຂະໜາດເບິ່ງກ່ອນ. ໂຕເຄື່ອງ ໂຕເຄື່ອງນີ້ໄດ້ຢູ່ທີ່ ລວງຍາວນີ້ 33 ຊັງຕີເນາະເຈົ້າ. ດຽວວັດແທກໃບມີດມັນເດີເຈົ້າ. ເສັ້ນຜ່າສູນກາງຂອງໃບມີດນີ້ 19 ຊັງຕີເນາະເຈົ້າ. ດຽວເຮົາຈະມາເບິ່ງມັນໃຊ້ງານ ເວລາເປີດ